ພະລັດຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສ່ອງຜ່ອງໃສ ເລີດວິໄລງາມງົດດັ່ງສຸລີແຍງພື້ນ ຜູ້ເປັນພື້ນນາບຸນລົ້ນ ພະສັງໂຄອົງເອກ ວັນທະນານົບໄຫວ້ຂະມາກົ້ມກາບການ. ຂໍຖວາຍຄວາມເຄົາລົບຄູບາອາຈານ ພະສົງສາມະເນນທຸກຮູບທຸກອົງ. ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາຕິທຳເໝິດສູ່ຜູ້ສູ່ຄົນ. ສັດໂທ ສີເລນະ ສຳປັນໂນ ຍະໂສ ໂພຄະສະມາປິໂຕ ຍັງຍັງປະຕິສັງພາຊະຕິ ຕັດຖະຕັດເຖວະປູຊິໂຕ. ບຸກຄົນຜູ້ມີສັດທາ ເຖິງພ້ອມດ້ວຍສີນ ພັງພ້ອມດ້ວຍໂພຄະ ແລະ ຍົດ ເຂົາຈະໄປຢູ່ໃນສະຖານທີ່ໃດກໍຕາມ ຍ່ອມເປັນຜູ້ທີ່ມະຫາຊົນສັກກາລະບູຊາແລ້ວ. ນີ້ເປັນພຸດທະພົດທີ່ພະສຳມາສຳພຸດທະເຈົ້າໄດ້ຕັດໄວ້. ກ່ອນອື່ນໝົດກໍຂໍອະນຸໂມທະນາບຸນນຳນະ ຍາດໂຍມບ້ານສົມພະວິໄລບະ ແມ່ນບໍ່? ບ້ານສົມພະວິໄລ ພ້ອມດ້ວຍຄະນະສົງ ວັດບ້ານຂອງພວກເຮົາ ໄດ້ຕ້ອນຮັບຂັບສູ່ຄະນະຈາລິກທຸດົງຕາມຮອຍທຳ ທີ່ເດີນທາງມາຈາກເມືອງຄົງເຊໂດນເນາະ. ພວກເຮົາກໍເລີ່ມອອກເດີນທາງຈາກເມືອງຄົງເຊໂດນ ຍ່າງມາ ມື້ນີ້ກໍໜ້າຈະເປັນມື້ທີ 16 ແລ້ວນະ ທີ່ໄດ້ເດີນທາງມາ ກໍຜ່ານທາງສອງຄອນ ໄຊພູທອງ ຜ່ານມາທາງນະຄອນໄກສອນ ອອກມາເຖິງອຸທຸມພອນ. ມື້ນີ້ກໍເປັນໂອກາດດີເນາະ ທີ່ພວກເຮົາໄດ້ຕ້ອນຮັບຂັບສູ່ຄະນະພະເຈົ້າພະສົງ. ສະນັ້ນ ອາດຕະມາພາບກໍຈະນຳທຳມະເລັກນ້ອຍມາກ່າວສູ່ຟັງ. ເມື່ອກີ້ນີ້ກໍໄດ້ບອກແລ້ວວ່າ ພຸດທະພົດທີ່ພະອົງຕັດໄວ້ ສັດໂທ ສີເລນະ ສຳປັນໂນ ຍະໂສ ໂພຄະສະມາປິໂຕ ຍັງຍັງປະເທສັງພະຊະຕິ ຕັດຖະຕັດເຖວະປູຊິໂຕ. ຜູ້ທີ່ມີສັດທາ ເຖິງພ້ອມດ້ວຍສີນ ເປັນຜູ້ມີຍົດ ພັງພ້ອມດ້ວຍໂພຄະຊັບ ເຂົາຈະໄປເສບສະຖານທີ່ໃດ ໄປຢູ່ໃນສະຖານທີ່ໃດກໍຕາມ ຕັດຖະຕັດເຖວະປູຊິໂຕ ຈະເປັນຜູ້ອັນບຸກຄົນບູຊາແລ້ວ ເປັນຜູ້ທີ່ບຸກຄົນບູຊາ ບໍ່ວ່າຈະເປັນມະນຸດກໍຕາມ ບໍ່ວ່າຈະເປັນເທວະດາກໍຕາມ ຈະບູຊາບຸກຄົນຜູ້ມີສັດທາ ບູຊາຄົນຜູ້ມີສີນ ບູຊາຄົນຜູ້ມີຍົດ ບູຊາຄົນຜູ້ມີຊັບເນາະ. ເຄີຍມີເລື່ອງລາວເກີດຂຶ້ນ ຍາດໂຍມ ໃນສະໄໝພຸດທະການ ມີອຸບາສົກຄົນໜຶ່ງ ເພິ່ນເປັນຜູ້ມີສັດທາ. ເມື່ອເປັນຜູ້ມີສັດທາແລ້ວ ຄູບາອາຈານໄປເທດໃຫ້ຟັງ ບັນລຸເປັນພະໂສດາບັນ. ສັດທາຢ່າງລົງໝັ້ນເລີຍບາດນີ້ ບັນລຸເປັນພະໂສດາບັນ. ປາກົດວ່າລາວກໍຖວາຍສະຖານທີ່ຂອງລາວໃຫ້ເປັນທານ ໃຫ້ເປັນວັດ. ມີພະອົງໜຶ່ງເພິ່ນກະໄປເປັນເຈົ້າອາວາດຢູ່ວັດແຫ່ງນັ້ນ. ທີນີ້ພະສາລີບຸດກໍຕາມ ພະໂມກຄັນລານະກໍຕາມ ພະພິກຂຸສົງກໍຕາມ ໄດ້ຍິນຊື່ສຽງຂອງລາວວ່າ ໂອ້ຍ ອຸບາສົກຊື່ນີ້ເປັນຜູ້ທີ່ມີຊັບມີຍົດ ແຕ່ທີ່ສຳຄັນຄືລາວເປັນຜູ້ມີສີນ ເປັນຜູ້ມີສັດທາ. ຜູ້ມີສັດທານີ້ສະແດງອອກດ້ວຍຖານະສາມປະການນະ. ຄົນມີສັດທາຈະຍິນດີໃນການເຫັນພະພິກຂຸຜູ້ມີສີນທັງຫຼາຍ. ຜູ້ມີສັດທາຈະຍິນດີໃນການຟັງພະສັດທຳ ແລະ ຜູ້ມີສັດທາຈະຍິນດີໃນການໃຫ້ທານແບ່ງປັນ. ອຸບາສົກຄົນນີ້ຄືກັນ ລາວກໍມີສັດທາດີ. ພະສາລີບຸດ ພະໂມກຄັນລານະກໍເລີຍພາກັນຍ່າງໄປ ຍ່າງໄປໄດ້ແມ່ອອກເອີຍ ສະໄໝກ່ອນນະ ເປັນພັນໆກິໂລ ຍ່າງໄປຫາພໍ່ອອກຜູ້ນີ້ນະ. ຍ່າງໄປຫາພໍ່ອອກຜູ້ນີ້ ເຂົາໄດ້ຍິນຂ່າວວ່າແມ່ອອກແບະຢູ່ສະຫວັນນະເຂດ ເປັນຜູ້ມີສັດທາ ແລ້ວຄູບາອາຈານກໍຈະໄປຫາແມ່ອອກແບບໃດນີ້ເດ້ເນາະ. ໄດ້ຍິນວ່າແມ່ອອກນີ້ ພໍ່ອອກນັ້ນ ຢູ່ບ້ານຊົມພະວິໄລ ເປັນຜູ້ມີສັດທາ ເພິ່ນກໍຈະເດີນທາງໄປຫາຄືກັນ. ພະສາລີບຸດ ພະໂມກຄັນລານະ ໄດ້ຍິນຊື່ສຽງຂອງລາວ ວ່າລາວເປັນຜູ້ມີສັດທາ ກໍເດີນທາງໄປ. ພໍໄປຮອດບ້ານຂອງລາວ ກໍເຂົ້າໄປຢູ່ພັກຢູ່ວັດ. ລາວກໍເຂົ້າໄປຫາເນາະ ເຂົ້າໄປຫາແລ້ວກະຂໍຟັງທຳ. ຂໍທ່ານອາຈານຈົ່ງສະແດງທຳໃຫ້ພວກຂ້ານ້ອຍຟັງແດ່ທ້ອນ ວ່າຊັ້ນ. ເພິ່ນກໍເລີຍບອກວ່າ ພວກອາດຕະມາເດີນທາງມາເມື່ອຍ ສະແດງທຳໃຫ້ຟັງໜ້ອຍໜຶ່ງເອົາເດີ້. ໂດຍ ໜ້ອຍໜຶ່ງກໍໄດ້ຂ້ານ້ອຍ ຂໍຈົ່ງສະແດງທຳ. ພະສາລີບຸດກໍສະແດງທຳໃຫ້ຟັງ ປາກົດວ່າບັນລຸເປັນພະອະນາຄາມີ ຈາກໂສດາບັນເປັນພະອະນາຄາມີ. ຫຼັງຈາກບັນລຸອະນາຄາມີແລ້ວກໍຢາກໄປເຝົ້າພະສຳມາສຳພຸດທະເຈົ້າ ບໍ່ເຄີຍເຫັນພະພຸດທະເຈົ້າເລີຍ ແຕ່ບັນລຸເປັນພະອະນາຄາມີແລ້ວ ແລ້ວກໍເດີນທາງໄປ. ເດີນທາງໄປກໍເລີຍນິມົນພະສົງພ້ອມວ່າ ພະຄຸນເຈົ້າອົງໃດຮູບໃດຕ້ອງການໄປເຝົ້າພະພຸດທະເຈົ້າ ຫຼືພະພິກຂຸນີນາງໃດຕ້ອງການໄປເຝົ້າພະພຸດທະເຈົ້າ ສາມາດໄປພ້ອມຂ້ານ້ອຍໄດ້ ຂ້ານ້ອຍຈະຖວາຍທານຕະຫຼອດທາງເລີຍ ລາວວ່າ. ໄປນຳພວກຂ້ານ້ອຍເດີ້ ຂ້ານ້ອຍເດີ້ ພວກຂ້ານ້ອຍຊິຖວາຍທານຕະຫຼອດທາງ. ພະພິກຂຸສົງກໍເປັນຫຼາຍຮ້ອຍອົງ ພິກຂຸນີສົງກໍເປັນຫຼາຍຮ້ອຍອົງ ກໍຮ່ວມເດີນທາງນຳລາວ. ລາວຖວາຍທານໄປຕາມທາງຫັ້ນນະ ແມ່ອອກ. ປາກົດວ່າເຄື່ອງລາວເອົາໄປນີ້ 500 ເຫຼັ້ມກຽງ ລາວຕຽມຂອງໄປນຳຫັ້ນນະ. ຄັນປັດຈຸບັນນີ້ກໍຄືລົດ 10 ລໍ້ 500 ຄັນ ອັນໃສ່ເຄື່ອງໄປຫັ້ນນະເນາະ. ປາກົດວ່າຖວາຍທານຢູ່ເປັນເດືອນ 2 ເດືອນ ບໍ່ເບິດອະ. ເທວະດາເອົາມາ ເອົາເຄື່ອງມາໃສ່. ເທວະດາກໍເອົາພວກອາຫານຫວານຄາວ ເອົາພວກເຂົ້ານ້ຳຊ້ຳປາ ເອົາພວກເພສັດມາໃຫ້ລາວ. ເຮັດໃຫ້ທານແນວໃດກໍບໍ່ໝົດ ບໍ່ບົກຈັກເທື່ອ ອັນລາວເອົາໄປຫັ້ນນະ ບໍ່ບົກຈັກເທື່ອ. ໄປຮອດພະພຸດທະເຈົ້າກໍຖວາຍທານ ປາກົດວ່າຖວາຍທານໄປເປັນເດືອນໆ ຂອງຂອງລາວຍັງຄືເກົ່າຢູ່ເນາະ. ພະອານົນກໍເລີຍເກີດຄວາມອັດສະຈັນໃຈວ່າ ຂ້າແຕ່ພະອົງຜູ້ຈະເລີນ ມີຢູ່ບໍ່ຂ້ານ້ອຍ ຄົນທີ່ມີສັດທານີ້ນະ ເປັນຜູ້ທີ່ເທວະດາກໍຕາມ ມະນຸດກໍຕາມ ສັກກາລະບູຊານີ້ນະ ວ່າຊັ້ນ. ພະພຸດທະເຈົ້າກໍບອກຈັ່ງຊີ້ແຫຼະ ບຸກຄົນຜູ້ມີສັດທາ ເປັນຜູ້ມີສິນ ເຂົາຈະໄປຢູ່ທີ່ໃດໆກໍຕາມ ໄປຢູ່ໃນສະຖານທີ່ໃດໆກໍຕາມ ຈະເປັນຜູ້ທີ່ມະນຸດກໍຕາມ ເທວະດາກໍຕາມ ສັກກາລະບູຊາແລ້ວໃນທີ່ນັ້ນໆ ເພິ່ນວ່າ. ແລ້ວກໍເລີຍຕັດພຸດທະພົດເມື່ອກີ້ນີ້ແຫຼະ ສັດໂທ ແປວ່າຜູ້ມີສັດທາ ສີເລນະສຳປັນໂນ ເປັນຜູ້ເຖິງພ້ອມດ້ວຍສິນ ຍະໂສ ເປັນຜູ້ມີຍົດ ໂພຄະສະມັບປິໂຕ ເປັນຜູ້ພັ່ງພ້ອມ ເຖິງພ້ອມດ້ວຍຊັບ ເປັນຜູ້ພັ່ງພ້ອມດ້ວຍຊັບ. ຍັງຍັງປະເທສັງ ພັດສະຕິ ເຂົາຈະໄປເສບເຊິ່ງສະຖານທີ່ໃດໆກໍຕາມ ຄືໄປຢູ່ທີ່ໃດໆກໍຕາມ ຕັດຖະຕັດເຖວະປູຊິໂຕ ຈະເປັນຜູ້ອັນບຸກຄົນບູຊາແລ້ວ ເປັນຜູ້ທີ່ຄົນບູຊາ ບໍ່ວ່າຈະເປັນມະນຸດ ບໍ່ວ່າຈະເປັນເທວະດາກໍບູຊາເຮົາ. ສະນັ້ນພວກເຮົາກໍເລີຍຈຳເປັນຕ້ອງມີສັດທາແມ່ນບໍ່? ເປັນຜູ້ມີສິນ ເປັນຜູ້ມີຍົດ. ຖາມວ່າມີສັດທາແລ້ວພໍບໍ່? ພໍບໍ່ມີສັດທາແລ້ວ ແມ່ອອກແບະ ແມ່ອອກມິວ ບໍ່ເຫັນແມ່ອອກມິວ ປີນີ້ພໍ່ອອກຊົງເນາະ. ມີສັດທາແລ້ວພໍບໍ່? ມີສິນດີແລ້ວພໍບໍ່? ຍັງບໍ່ພໍເດ້ ຍັງບໍ່ພໍ. ເຄີຍມີເນາະ ເຄີຍມີເລື່ອງລາວເກີດຂຶ້ນໃນສະໄໝພຸດທະການ ມີກຸມາລິກາຜູ້ເປັນລາຊະທິດາພະອົງໜຶ່ງ ຊື່ວ່ານາງສຸມານາ. ນາງສຸມານານີ້ໄດ້ເຂົ້າໄປເຝົ້າພະສຳມາສຳພຸດທະເຈົ້າ ພ້ອມດ້ວຍບໍລິວານ 500 ນາງ. ໂອ້ ເບິ່ງກໍບໍ່ອອກເນາະ ມີບໍລິວານ 500 ໄປເຝົ້າພະພຸດທະເຈົ້າຫັ້ນນະ. ພໍໄປເຝົ້າພະສຳມາສຳພຸດທະເຈົ້າຮຽບຮ້ອຍແລ້ວ ກາບຖວາຍບັງຄົມແລ້ວ ກໍເລີຍຖາມພະພຸດທະເຈົ້າວ່າ ຂ້າແຕ່ພະອົງຜູ້ຈະເລີນ, ສາວົກຂອງພະຜູ້ມີພະພາກເຈົ້າສອງຄົນ ມີສັດທາເໝືອນກັນ, ມີສີນເໝືອນກັນ, ມີປັນຍາເໝືອນກັນເລີຍຂ້ານ້ອຍ. ແຕ່ບຸກຄົນໜຶ່ງຍິນດີໃນການໃຫ້ທານ, ໃນການແບ່ງປັນ, ອີກບຸກຄົນໜຶ່ງບໍ່ຍິນດີໃນການໃຫ້ທານ, ໃນການແບ່ງປັນ. ຂ້າແຕ່ພະອົງຜູ້ຈະເລີນ, ບຸກຄົນສອງຄົນນີ້ຕາຍຈາກຄວາມເປັນມະນຸດແລ້ວໄປເກີດເປັນເທວະດາ ຈະມີຄວາມແຕກຕ່າງກັນຫຼືບໍ່ນໍ ຂ້ານ້ອຍ? ເພິ່ນຖາມຫັ້ນນະ. ສົມມຸດວ່າ ເພິ່ນວ່າ ສາວົກຂອງພະພຸດທະເຈົ້າສອງຄົນ ຕ່າງກໍມີສັດທາຢ່າງລົງໝັ້ນໃນພະພຸດ ພະທຳ ພະສົງເໝືອນກັນເລີຍ, ມີສີນສົມບູນເໝືອນກັນ ແລະ ມີປັນຍາຮູ້ຄວາມເກີດດັບຂອງສັງຂານທັງຫຼາຍ, ຮູ້ບາບບຸນຄຸນໂທດເບິດ. ແຕ່ວ່າຄົນໜຶ່ງຍິນດີໃນການໃຫ້ທານແບ່ງປັນ, ອີກຄົນໜຶ່ງບໍ່ຍິນດີໃນການໃຫ້ທານແບ່ງປັນ. ຖາມວ່າສອງຄົນນີ້ຕ່າງກັນບໍ່ ເວລາໄປເກີດເປັນເທວະດາ? ພະສຳມາສຳພຸດທະເຈົ້າກໍເລີຍຕອບວ່າ ສຸມະນາ, ສາວົກຂອງພະພຸດທະເຈົ້າສອງຄົນນີ້ ເປັນຜູ້ມີສັດທາ, ມີສີນ, ມີປັນຍາເໝືອນກັນ. ບຸກຄົນໜຶ່ງເປັນຜູ້ຍິນດີໃນການໃຫ້ທານແບ່ງປັນ, ອີກບຸກຄົນໜຶ່ງບໍ່ຍິນດີໃນການໃຫ້ທານແບ່ງປັນ. ເມື່ອເຂົາເຂົ້າເຖິງສຸຄະຕິໂລກສະຫວັນແລ້ວ, ຜູ້ທີ່ຍິນດີໃນການໃຫ້ທານ, ໃນການແບ່ງປັນນັ້ນ ຍ່ອມຂົ່ມຜູ້ບໍ່ຍິນດີໃນການໃຫ້ທານ, ໃນການແບ່ງປັນ ດ້ວຍຖານະຫ້າປະການ. ຖານະຫ້າປະການຄືຫຍັງແດ່? ໜຶ່ງ, ອາຍຸຂອງເທວະດາຜູ້ຍິນດີໃນການໃຫ້ນັ້ນຈະຫຼາຍກ່ອນ. ອາຍຸ, ວັນນະ, ຄວາມສຸກ, ຍົດ ແລະ ຄວາມເປັນໃຫຍ່ ທັງຫ້າປະການນີ້ຈະຫຼາຍກ່ອນເທວະດາຜູ້ບໍ່ມັກໃຫ້ທານ ເພິ່ນວ່າ. ມີສັດທາ, ມີສີນ, ມີປັນຍາ ພາໄປເກີດເປັນເທວະດາໄດ້. ແຕ່ຜູ້ທີ່ຍິນດີໃນການໃຫ້ທານ, ໃນການແບ່ງປັນ ຈະຂົ່ມຄົນທີ່ບໍ່ຍິນດີໃນການໃຫ້ທານ, ໃນການແບ່ງປັນ ດ້ວຍຖານະທັງຫ້ານີ້. ອາຍຸກະຍືນກວ່າ, ວັນນະຜິວພັນກະຜຸດຜ່ອງໃສງົດງາມກວ່າ, ຄວາມສຸກຫຼາຍກວ່າ, ຍົດຫຼາຍກວ່າ, ຄວາມເປັນໃຫຍ່ຫຼາຍກວ່າ. ອັນນີ້ຄວາມແຕກຕ່າງກັນ. ນາງສຸມະນາກໍຖາມຕໍ່ໄປວ່າ ຂ້າແຕ່ພະອົງຜູ້ຈະເລີນ, ແລ້ວຖ້າຫາກຄົນທັງສອງນັ້ນເກີດເປັນມະນຸດເດ ຂ້ານ້ອຍ, ຈະມີຄວາມແຕກຕ່າງກັນຫຼືບໍ່ນໍ ວ່າຊັ້ນ. ພະຜູ້ມີພະພາກເຈົ້າກໍເລີຍຕັດວ່າ ສຸມະນາ, ບຸກຄົນທັງສອງນັ້ນ ເມື່ອເກີດເປັນມະນຸດ, ຜູ້ໃຫ້ທານຍ່ອມຂົ່ມຜູ້ບໍ່ໃຫ້ທານ ດ້ວຍຖານະຫ້າປະການເຊັ່ນກັນ. ຫ້າປະການຄືຫຍັງແດ່ລະ? ອາຍຸ, ວັນນະ, ຄວາມສຸກ, ຍົດ, ຄວາມເປັນໃຫຍ່ ຫຼື ອະທິປະໄຕອັນເປັນຂອງມະນຸດ ຈະຫຼາຍກວ່າຜູ້ບໍ່ມັກໃຫ້. ມີສັດທາດີຄືກັນ, ມີສີນດີຄືກັນ, ມີປັນຍາດີຄືກັນ, ມາເກີດເປັນມະນຸດແລ້ວ, ແຕ່ຜູ້ຍິນດີໃນການໃຫ້ປັນ ຍັງມີອາຍຸຍືນກວ່າ, ມີວັນນະຜຸດຜ່ອງໃສງົດງາມກວ່າ, ມີຄວາມສຸກຫຼາຍກວ່າ, ມີຍົດຫຼາຍກວ່າ ແລະ ມີຄວາມເປັນໃຫຍ່ຫຼາຍກວ່າພ້ອມ. ຕ່າງກັນບໍ່ ພໍ່ແມ່ອອກວ່າ? ຕ່າງເນາະ, ຕ່າງກັນແນວນີ້. ເປັນເທວະດາກໍຕ່າງກັນ, ເປັນມະນຸດກໍຕ່າງກັນ, ຄົນໃຫ້ກັບຄົນບໍ່ໃຫ້ນີ້ນະ ເພິ່ນວ່າ. ນາງສຸມະນາໄດ້ຟັງແບບນັ້ນແລ້ວກໍເລີຍຖາມຕໍ່ໄປວ່າ ຂ້າແຕ່ພະອົງຜູ້ຈະເລີນ, ຖ້າຫາກຄົນທັງສອງນີ້ ຜູ້ມີສັດທາເໝືອນກັນ, ມີສີນເໝືອນກັນ, ມີປັນຍາເໝືອນກັນ, ຜູ້ໜຶ່ງຍິນດີໃນການໃຫ້ທານ, ໃນການແບ່ງປັນ, ອີກຜູ້ໜຶ່ງບໍ່ຍິນດີໃນການໃຫ້ທານ, ໃນການແບ່ງປັນນີ້, ເມື່ອເຂົາບວດເປັນບັນພະຊິດ ຈະມີຄວາມແຕກຕ່າງກັນບໍ່ນໍ ຂ້ານ້ອຍ? ເປັນເທວະດາກໍຕ່າງແລ້ວ, ມາເປັນມະນຸດກໍຕ່າງແລ້ວ. ທີນີ້ຖ້າຫາກວ່າໄປບວດເປັນບັນພະຊິດແລ້ວ ຈະຕ່າງກັນບໍ່? ພະຜູ້ມີພະພາກເຈົ້າກໍເລີຍຕັດວ່າ ສຸມະນາເອີຍ, ຊົນຜູ້ເປັນສາວົກຂອງພະພຸດທະເຈົ້າສອງຄົນນີ້ ຜູ້ຍິນດີ ຂໍອະໄພ ຜູ້ມີສັດທາເໝືອນກັນ ມີສິນເໝືອນກັນ ມີປັນຍາເໝືອນກັນ ຜູ້ໜຶ່ງຍິນດີໃນການໃຫ້ ຜູ້ໜຶ່ງບໍ່ຍິນດີໃນການໃຫ້. ຜູ້ທີ່ຍິນດີໃນການໃຫ້ນັ້ນ ຍ່ອມຂົ່ມຜູ້ບໍ່ຍິນດີດ້ວຍການໃຫ້ ດ້ວຍຖານະຫ້າປະການເຊັ່ນກັນ. ຖານະຫ້າປະການຄືຫຍັງ? ຜູ້ຍິນດີໃນການໃຫ້ທານແບ່ງປັນ ເມື່ອຕ້ອງການຈີວອນ ກ່າວອອກມາຍ່ອມໄດ້ຫຼາຍ, ບໍ່ກ່າວອອກມາກໍໄດ້ໜ້ອຍ. ເມື່ອຕ້ອງການບິນທະບາດ ກ່າວອອກມາຍ່ອມໄດ້ຫຼາຍ, ບໍ່ກ່າວອອກມາຍ່ອມໄດ້ໜ້ອຍ. ເມື່ອຕ້ອງການເສນາສະນະທີ່ຢູ່ອາໄສ ກ່າວອອກມາຍ່ອມໄດ້ຫຼາຍ, ບໍ່ກ່າວອອກມາຍ່ອມໄດ້ໜ້ອຍ. ເມື່ອຕ້ອງການຄີລະນະເພສັດບໍລິຂານ ກ່າວອອກມາຍ່ອມໄດ້ຫຼາຍ, ບໍ່ກ່າວອອກມາຍ່ອມໄດ້ໜ້ອຍ. ອີກຢ່າງໜຶ່ງ, ເພື່ອນສະພົມມະຈາລີ ຜູ້ຮ່ວມປະພຶດພົມມະຈັນນຳເຂົາ ຍ່ອມນ້ອມນຳແຕ່ສິ່ງທີ່ດີໆເຂົ້າໄປຫາເຂົາໂດຍສ່ວນຫຼາຍ, ເອົາສິ່ງທີ່ບໍ່ດີໄປໂດຍສ່ວນໜ້ອຍ ແລະ ມີເມດຕາກາຍະກຳ, ເມດຕາວະຈີກຳ, ເມດຕາມະໂນກຳຕໍ່ເຂົາໂດຍສ່ວນຫຼາຍ, ຄິດເວົ້າເຮັດແຕ່ແນວດີໆຕໍ່ເຂົາໂດຍສ່ວນຫຼາຍ, ແນວບໍ່ດີໂດຍສ່ວນໜ້ອຍ. ນີ້ແຫຼະສຸມະນາ, ບັນພະຊິດຜູ້ມີສິນຈະຂົ່ມ, ຂໍອະໄພ, ບັນພະຊິດຜູ້ຍິນດີໃນການໃຫ້ຈະຂົ່ມບັນພະຊິດຜູ້ບໍ່ໃຫ້ດ້ວຍຖານະຫ້າປະການນີ້ ເພິ່ນວ່າ. ເຮົາລອງມາສັງເກດເບິ່ງແມ່ນເນາະ, ຄູບາອາຈານນີ້ນະ ບວດຄືກັນ, ປະພຶດປະຕິບັດຄືກັນ. ບາງອົງແຄ່ເອີ່ຍວ່າ ແມ່ອອກ, ອາດຕະມາຢາກໄດ້ຈີວອນເດີ້, ເປັນຮ້ອຍໆໄຕເຂົາກໍເອົາມາໃຫ້, ແມ່ນບໍ່? ບາງອົງນີ້ ໂອ້ຍ ເວົ້າແລ້ວເວົ້າອີກ ເຂົາກໍເສີຍ. ເອີ ມັນຄືຕ່າງກັນເນາະ, ຄືຕ່າງກັນແບບນັ້ນ. ອາຫານຫວານຄາວຄືກັນ, ແມ່ອອກ, ຫາອາຫານມາໃຫ້ເດີ້. ເຂົາເອົາໄປຈົນເຕັມວັດ. ບາດບາງຄົນເວົ້າແລ້ວເວົ້າອີກ ເຂົາກໍບໍ່ມາ, ບໍ່ເອົາມາໃຫ້. ຕ່າງກັນບໍ່ ພໍ່ແມ່ອອກວ່າ? ຕ່າງເນາະ. ທີ່ຢູ່ອາໄສຄືກັນ, ບາງຄົນບໍ່ຕ້ອງເວົ້າຫຍັງຊ້ຳບາງເທື່ອ, ຄັນເວົ້າກະເຕັມເລີຍ, ກຸຕິວິຫານ ເຂົາໄປສ້າງໃຫ້ເອງ. ບໍ່ຕ້ອງເຮັດອີ່ຫຍັງຍາກ. ບາງຄົນເວົ້າແລ້ວເວົ້າອີກ, ແຜ່ແລ້ວແຜ່ອີກ, ເຮັດຊອງແລ້ວເຮັດຊອງອີກ, ກະຖິນແລ້ວຜ້າປ່າອີກ, ປານໃດກໍຍັງບໍ່ໄດ້. ນີ້ມັນຄືຕ່າງກັນແທ້ເນາະ ຄົນເຮົານີ້. ແມ່ນບໍ່ ພໍ່ແມ່ອອກວ່າແມ່ນບໍ່? ຄີລະນະເພສັດບໍລິຂານເຄື່ອງໃຊ້ໄມ້ສອຍຕ່າງໆຄືກັນ. ຄູບາອາຈານບາງອົງ ແຄ່ເອີ່ຍປາກໜ້ອຍດຽວ ຍາດໂຍມກະແຫ່ກັນມາເອົາມາໃຫ້. ແຕ່ບາງອົງບໍ່ແມ່ນ. ອາດຕະມາຄິດວ່າ ເອ ເຮົານີ້ສົງໄສຊິບໍ່ຄ່ອຍຍິນດີໃນການໃຫ້ແຫຼະ ໃນອະດີດນີ້ເນາະ. ບາງຄູບາອາຈານບາງອົງ ໂອ້ຍ ເວົ້າໜ້ອຍດຽວ ຍາດໂຍມກະນຳແຕ່ສິ່ງທີ່ດີໆເຂົ້າໄປຫາ. ກໍຍ້ອນວ່າເພິ່ນມີບຸນເກົ່າເພິ່ນ. ບຸນເກົ່າຂໍ້ໃດລະ? ຂໍ້ໃຫ້ທານນັ້ນເອງ. ເພິ່ນໃຫ້ທານມາດີເນາະ. ເມື່ອເພິ່ນໃຫ້ທານມາດີ ເພິ່ນກໍຕ້ອງປະສົບສິ່ງທີ່ດີໆ. ໄອ້ພວກເຮົານີ້ນະ ບໍ່ຍິນດີໃນການໃຫ້. ແມ່ນຢູ່ ເຈົ້າມີສິນດີ, ເຈົ້າມີສັດທາດີ, ເຈົ້າມີປັນຍາດີ, ແຕ່ເຈົ້າບໍ່ຍິນດີໃນການໃຫ້ທານນະ ໃນອະດີດ. ໄດ້ອາຫານຫວານຄາວມາກະເຊື່ອງກິນແຕ່ຜູ້ດຽວ, ໄດ້ຈີວອນມາກະເຊື່ອງໃຊ້ແຕ່ຜູ້ດຽວ, ທີ່ຢູ່ທີ່ອາໄສກະຫວງແຫນ ບໍ່ຢາກໃຫ້ໝູ່ມາຢູ່ມາອາໄສນຳ, ໄດ້ຢາຮັກສາໂລກ ເຄື່ອງອຳນວຍຄວາມສະດວກຕ່າງໆ ກະຫວງແຫນ ບໍ່ຍອມໃຫ້ຜູ້ອື່ນໄດ້ບໍລິໂພກນຳ. ເປັນຈັ່ງໃດລະ ເກີດມາຊາດນີ້ລຳບາກ, ລຳບາກ. ສະນັ້ນຄວາມແຕກຕ່າງກັນກໍມີຢູ່ ເພິ່ນວ່າ. ອີກຢ່າງໜຶ່ງເດີ້ ຄູບາອາຈານນຳກັນ ພະສົງສາມະເນນນຳກັນນີ້ນະ ຄິດແຕ່ແນວດີໆກັບລາວ, ເວົ້າກໍເວົ້າແຕ່ແນວດີໆກັບລາວ, ເຮັດກໍເຮັດແຕ່ແນວດີໆກັບລາວ. ໂດຍສ່ວນຫຼາຍເປັນແນວນັ້ນ. ອັນແນວບໍ່ດີໜ້ອຍດຽວ ອັນເຂົ້າໄປຫາລາວຫັ້ນ, ນ້ອມນຳແຕ່ສິ່ງທີ່ໜ້າພໍໃຈເຂົ້າໄປຫາໂດຍສ່ວນຫຼາຍ, ສິ່ງທີ່ບໍ່ໜ້າພໍໃຈນຳເຂົ້າໄປໂດຍສ່ວນໜ້ອຍ. ນີ້ເປັນອານິສົງຂອງການແບ່ງປັນໃຫ້ທານຂອງລາວນັ້ນ ວ່າຊັ້ນ. ນາງສຸມະນາກໍເລີຍຖາມຕໍ່ໄປວ່າ ຂ້າແຕ່ພະອົງຜູ້ຈະເລີນ, ແລ້ວຖ້າຫາກວ່າສາວົກຂອງພະຜູ້ມີພະພາກເຈົ້າທັງສອງຄົນນີ້ ບັນລຸວິມຸດເດຂ້ານ້ອຍ, ບັນລຸນິບພານເດ ຕ່າງກັນບໍ່? ວ່າຊັ້ນ. ພະສຳມາສຳພຸດທະເຈົ້າກໍເລີຍຕັດວ່າ ສຸມະນາ, ເຮົາບໍ່ກ່າວຄວາມແຕກຕ່າງຂອງວິມຸດກັບວິມຸດເດີ້. ນິບພານນີ້ແມ່ນອັນດຽວກັນ, ນິບພານນີ້ນະ. ພ ະພຸດທະເຈົ້າບັນລຸກະນິບພານອັນນີ້ແຫຼະ, ພະສາວົກບັນລຸກະນິບພານອັນນີ້ແຫຼະ, ພະປັດເຈກະພຸດທະເຈົ້າບັນລຸກະນິບພານອັນນີ້ແຫຼະ, ເທວະດາບັນລຸກະນິບພານອັນນີ້, ມະນຸດບັນລຸກະນິບພານອັນນີ້, ບັນພະຊິດບັນລຸກະນິບພານອັນດຽວກັນ, ຄະລືຫັດບັນລຸກະນິບພານອັນດຽວກັນ, ບໍ່ມີຄວາມແຕກຕ່າງກັນຂອງນິບພານ. ວິມຸດນີ້ບໍ່ແຕກຕ່າງກັນເລີຍນະ. ສະນັ້ນເນາະ ຈະເປັນຜູ້ໃດຜູ້ໜຶ່ງກໍຕາມແຫຼະ, ຍາກຈົນ, ຮັ່ງມີ, ຕ່ຳຕ້ອຍ, ສູງສັກ, ແຂງແຮງ, ເຈັບປ່ວຍ ແບບໃດກໍຕາມແຕ່, ຕອນບັນລຸທຳ ບັນລຸອັນດຽວກັນ, ບໍ່ມີຄວາມແຕກຕ່າງກັນ. ແຕ່ວ່າທານນີ້ນະ ມັນເຮັດໃຫ້ພວກເຮົາບໍ່ລຳບາກໃນສັງສາລະວັດນີ້. ຫາກພວກເຮົາບໍ່ຕ້ອງການລຳບາກໃນສັງສາລະວັດ ທີ່ເຮົາຍັງຕ້ອງວຽນຕາຍວຽນເກີດ ວຽນຕາຍວຽນເກີດຢູ່ເນີ້ຍ, ຍັງບໍ່ບັນລຸເຖິງນິບພານຈັກເທື່ອນີ້ນະ, ທານຈຶ່ງເປັນສິ່ງທີ່ສຳຄັນຫຼາຍເນາະ. ແລະ ທານນີ້ກໍບໍ່ຈຳເປັນວ່າຕ້ອງຍິ່ງໃຫຍ່ ໃຫຍ່ໂຕມະໂຫລານກໍບໍ່ແມ່ນ, ຕາມກຳລັງຄວາມສາມາດ. ພະພຸດທະເຈົ້າບອກວ່າ ຍະຖາສັດຕິ ຍະຖາພະລັງ. ຍະຖາສັດຕິ ແປວ່າຕາມຄວາມສາມາດ, ຍະຖາພະລັງ ຕາມກຳລັງຂອງຕົນເອງ, ບໍ່ໃຫ້ເກີນໂຕ. ຕົວເອງມີຄວາມສາມາດເຮັດສ່ຳນີ້ ກະເຮັດສ່ຳນີ້ແຫຼະ, ມີກຳລັງພໍສ່ຳນີ້ ກະເຮັດສ່ຳນີ້ແຫຼະ, ບໍ່ຈຳເປັນຕ້ອງເອົາໄປທຽບກັບຄົນອື່ນນະ, ບໍ່ຈຳເປັນຕ້ອງເອົາໄປທຽບກັບຄົນອື່ນ. ອາດຕະມາເລີຍເວົ້າເລື້ອຍໆວ່າ ທານນີ້ນະ ບໍ່ແມ່ນເງິນທອງ, ທານບໍ່ແມ່ນເຂົ້າຂອງ, ທານບໍ່ແມ່ນວັດຖຸຕ່າງໆ, ທານຄືເຈດຕະນາໃນການສະຫຼະ. ບາງຄົນອາດຈະມີເຂົ້າຂອງຫຼາຍ, ມີເງິນທອງຫຼາຍ, ແຕ່ຈິດໃຈສະຫຼະມັນບໍ່ບໍລິບູນ, ທານຂອງເຂົາກໍບໍ່ບໍລິບູນ. ແຕ່ບາງຄົນມີນ້ອຍໜ້ອຍ, ມີເຂົ້າຕິບດຽວ, ມີແຈ່ວຖ້ວຍດຽວກໍຕາມແຫຼະ, ຫຼືວ່າມີອາຫານໝໍ້ໜຶ່ງ, ມີເຂົ້າໝໍ້ໜຶ່ງກໍຕາມແຫຼະ, ແຕ່ວ່າໃສ່ໃຈດີໆ, ນ້ອມຖວາຍແກ່ພະເຈົ້າພະສົງ, ເຊື່ອໃນບາບບຸນຄຸນໂທດ, ໃຫ້ດ້ວຍຄວາມເຄົາລົບ, ໃຫ້ດ້ວຍຄວາມເຫຼື້ອມໃສ, ດ້ວຍຄວາມສັດທາ, ໃຫ້ດ້ວຍມືຂອງຕົນເອງ. ບໍ່ໃຫ້ເໝືອນຈະຖິ້ມຈະເສຍ, ຮູ້ເຫດຮູ້ຜົນ, ຮູ້ວ່າການໃຫ້ທານນີ້ຈະອຳນວຍປະໂຫຍດສຸກໃຫ້ແກ່ຕົນໃນອະນາຄົດ, ບໍ່ວ່າຈະເປັນປະໂຫຍດໂລກນີ້, ປະໂຫຍດໂລກໜ້າ, ປະໂຫຍດຢ່າງຍິ່ງຄືນິບພານຈະເກີດຂຶ້ນເພາະການໃຫ້ທານນີ້. ໃຫ້ໄປແບບນີ້ມີຜົນໃຫຍ່, ມີອານິສົງໃຫຍ່, ບໍ່ໄດ້ກ່ຽວກັບວັດຖຸ. ແຕ່ຫຼາຍໆຄົນຄັນໄດ້ວັດຖຸດີ ໃຈດີເນາະ, ຄັນໄດ້ວັດຖຸບໍ່ດີ ບາງຄົນໃຈບໍ່ດີ. ເຮັດຈັ່ງໃດກໍຕາມໃຫ້ມັນໃຈດີກໍແລ້ວກັນ. ເຄີຍມີເລື່ອງລາວເກີດຂຶ້ນໃນສະໄໝພຸດທະການ ຍາດໂຍມ. ທ່ານອະນາຖະບິນດິກະເສດຖີ ລວຍໆ, ທ່ານເສດຖີຄົນເນີ້ຍ ຖວາຍທານ, ຢ້ານແມ່ນວ່າຖວາຍທານຫຼາຍກວ່າໝູ່ໃນສະໄໝພຸດທະການນັ້ນນະ. ສະຫຼະສ້າງວັດຊື່ໆຍັງ 54 ໂກດ, 540 ລ້ານ, ແຕ່ວ່າແພງກວ່າລ້ານໂດລາອີກ. ນິມົນພະສົງເຂົ້າເຮືອນມື້ລະພັນສອງພັນອົງ. ໄອ້ພວກເຮົານີ້ນະ ໄດ້ມື້ລະ 10 ອົງກໍຫາຍາກແລ້ວພະນີ້ເນາະ. ດົນໆໄດ້ 10 ອົງ ມັນກໍຍັງທັງຍາກແລ້ວນະດຽວນີ້. ແຕ່ເພິ່ນເນີ້ຍ ມື້ລະເປັນຫຼາຍຮ້ອຍອົງ, ມື້ລະເປັນພັນໆ 2,000 ອົງ. ແຕ່ວ່າໃຫ້ທານນີ້ ບໍ່ແມ່ນວ່າມັນຈະໃຫ້ແລ້ວມັນຈະບໍ່ມີມື້ໝົດນີ້ແມ່ນບໍ່? ໃຫ້ໄປ ໃຫ້ໄປ ຖືກໂກງ ເບິ່ງແມ. ແມ່ນຫຍັງຄົນໃຫ້ທານດີປານນີ້ຖືກໂກງ? ຮັກສາສິນກໍຮັກສາສິນດີ, ສັດທາຢ່າງລົງໝັ້ນບໍ່ຫວັ່ນໄຫວ. ເອົາ ຖ້າຫາກວ່າເອົາແມ່ອອກແບະໄປທຽບກັບລາວດູ, ແມ່ນຜູ້ໃດສັດທາດີກວ່າແມ່ອອກແບະເຮົາກັບທ່ານເສດຖີອະນາຖະນີ້? ກໍເພິ່ນສັດທາຢ່າງລົງໝັ້ນບໍ່ຫວັ່ນໄຫວແຫຼະ. ແມ່ນຜູ້ໃດສິນສົມບູນກວ່າ? ກໍເພິ່ນນັ້ນແຫຼະສິນສົມບູນກວ່າແມ່ນບໍ່? ແມ່ນຜູ້ໃດມີຈາຄະປ່ອຍໄດ້ແລ້ວຫຼາຍກວ່າເຮົາກັບເພິ່ນ? ກໍເພິ່ນນັ້ນແຫຼະ. ແມ່ນຜູ້ໃດມີປັນຍາຮູ້ກອງສັງຂານຫຼາຍກວ່າ? ກໍເພິ່ນອີກ. ເຮົາໄດ້ໃຫ້ທານກັບພະຍັງເປັນປຸຖຸຊົນຢູ່ແມ່ນບໍ່? ແຕ່ເພິ່ນນີ້ໃຫ້ທານກັບພະພຸດທະເຈົ້າ, ໃຫ້ທານກັບພະອັກຄະລະສາວົກ, ໃຫ້ທານກັບພະອະລະຫັນທັງຫຼາຍ. ຕົກລົງວ່າບຸນຜູ້ໃດຫຼາຍກ່ອນ? ຮະ? ກໍບຸນເພິ່ນຫຼາຍກ່ອນແມ່ນບໍ່? ຄົນມີບຸນຂະໜາດນັ້ນຖືກໂກງ ເປັນໄປໄດ້ແນວໃດ? ຊັບສົມບັດໄປຝັງໄວ້ລິມຕະລິ່ງນ້ຳ, ນ້ຳເຊາະເຈື່ອນຖິ້ມເບິດ. ບຸນບໍ່ມີບໍ ບາບບໍ່ມີບໍ ເປັນແນວນີ້? ເປັນຫຍັງຄົນເຮັດດີຂະໜາດນີ້ ຊັບສົມບັດຈຶ່ງພິນາດ? ອະດີດເຄີຍເຮັດຄວາມຊົ່ວມາ, ຄວາມຊົ່ວມັນກໍບໍ່ລືມເດ້ ແມ່ນບໍ່? ທ່ານເສດຖີລາວກໍເຄີຍສໍ້ໂກງໝູ່ ອະດີດ ລາວກໍບໍ່ຮູ້ດອກວ່າເຮັດມາຕອນໃດ, ສໍ້ໂກງຫຼາຍ ສໍ້ໂກງໜ້ອຍກໍບໍ່ຮູ້ແຫຼະ, ອາດຈະເຄີຍເຮັດມາໃນອະດີດຫັ້ນນະ. ມັນໄດ້ໂອກາດແລ້ວມັນກໍຫຼິ້ນງານ. ເຈົ້າເຮັດບຸນດີກໍຢ່າ, ແຕ່ວ່າຂ້ອຍກະໄດ້ເວລາຂ້ອຍແລ້ວ ຂ້ອຍກໍຕ້ອງສົ່ງຜົນ. ສະນັ້ນແມ້ແຕ່ເສດຖີກາຍເປັນຄົນຂໍທານກໍມີໄດ໋ ຍາດໂຍມເອີຍ, ເຊິ່ງເປັນເລື່ອງທຳມະດາ. ເພາະສັງສາລະວັດນີ້ເຮົາເຮັດມາທັງຄວາມດີທັງຄວາມຊົ່ວ. ແຕ່ວ່າທ່ານເສດຖີຄົນນີ້ ລາວບໍ່ທໍ້ຖອຍໃນການໃຫ້ທານ ໃນການແບ່ງປັນ, ເຖິງລາວຈະທຸກແລ້ວກໍຢ່າ. ພະພຸດທະເຈົ້າກໍອີ່ຕົນລາວ, ກໍເຂົ້າໄປຫາລາວ, ກໍໄປຖາມວ່າ ທ່ານເສດຖີ ຢາກປອບໃຈຫັ້ນນະ, ທ່ານຍັງໃຫ້ທານເປັນປົກກະຕິຢູ່ບໍ່? ທ່ານເສດຖີກໍບອກ ໂດຍ ຂ້ານ້ອຍ ຂ້ານ້ອຍຍັງໃຫ້ທານປົກກະຕິເລີຍ. ແຕ່ວ່າຂອງທານຂອງຂ້ານ້ອຍເສົ້າໝອງ, ຂອງທານຂອງຂ້ານ້ອຍບໍ່ປານີດເໝືອນແຕ່ກ່ອນແລ້ວ ວ່າຊັ້ນ. ກໍທຳມະດາເນາະ, ຕອນມີເງິນມັນກໍໃຫ້ແນວໜຶ່ງແມ່ນບໍ່? ໃຫ້ດີໄດ້. ຕອນບໍ່ມີເງິນມັນກໍຕ້ອງໃຫ້ຕາມກຳລັງຄວາມສາມາດ. ແຕ່ລາວນີ້ຮູ້ສຶກວ່າທານຂອງລາວນີ້ບໍ່ດີພໍ. ພະພຸດທະເຈົ້າກໍເລີຍເຕືອນວ່າ ທ່ານເສດຖີ, ບຸກຄົນບາງຄົນໃນໂລກນີ້ໃຫ້ຂອງປານີດປານໃດກໍຕາມ, ໃຫ້ຂອງເສົ້າໝອງປານໃດກໍຕາມ, ຫາກເຂົາບໍ່ໃຫ້ດ້ວຍຄວາມເຄົາລົບ, ບໍ່ໃຫ້ດ້ວຍຄວາມອ່ອນນ້ອມ, ບໍ່ໃຫ້ດ້ວຍມືຂອງຕົນ, ໃຫ້ເໝືອນຈະຖິ້ມຈະເສຍ ແລະ ບໍ່ຮູ້ເຫດບໍ່ຮູ້ຜົນໃຫ້ທານໄປ, ເມື່ອທານນັ້ນສົ່ງຜົນເຂົາເກີດໃນຕະກຸນໃດໆກໍຕາມ, ເຂົາຈະເປັນຄົນມັ່ງຄັ່ງລ່ຳລວຍ ມີໂພຄະສົມບັດຫຼາຍ. ແຕ່ເຂົາຈະບໍ່ຍິນດີໃນການບໍລິໂພກວັດຖຸເຂົ້າຂອງນັ້ນໃຫ້ຍິ່ງໆຂຶ້ນໄປ. ແລະ ອີກຢ່າງໜຶ່ງ, ບໍລິວານຊົນຂອງເຂົາຈະບໍ່ງ່ຽງຫູລົງຟັງເຂົາດ້ວຍຄວາມເຄົາລົບ. ຂໍ້ນັ້ນເພາະເຫດໃດທ່ານເສດຖີ? ເພາະທານນັ້ນເຂົາໃຫ້ດ້ວຍຄວາມບໍ່ເຄົາລົບ ບໍ່ອ່ອນນ້ອມ. ໃຫ້ຂອງບັກດີໆ ແຕ່ບໍ່ໃຫ້ດ້ວຍຄວາມເຄົາລົບ, ບໍ່ໃຫ້ດ້ວຍຄວາມອ່ອນນ້ອມ, ບໍ່ໃຫ້ດ້ວຍມືຂອງຕົນເລີຍ, ໃຫ້ເໝືອນຈະຖິ້ມຈະເສຍ, ບໍ່ຮູ້ເຫດບໍ່ຮູ້ຜົນອີ່ຫຍັງ ແຕ່ໃຫ້ໄປ. ແຕ່ໃຫ້ເດ້ ໃຫ້ຢູ່. ເມື່ອມັນສົ່ງຜົນລວຍບໍ່? ລວຍ, ມັ່ງຄັ່ງລ່ຳລວຍ. ແຕ່ວ່າຕົວເອງບໍ່ຍິນດີໃນການບໍລິໂພກ ແລະ ລູກເຕົ້າ ຂ້າທາດກຳມະກອນ ຄົນຮັບໃຊ້ ກໍບໍ່ເຊື່ອຖ້ອຍຟັງຄຳອີ່ຫຍັງພຸ້ນນະ, ຍ້ອນເຫດບໍ່ເຄົາລົບ. ຕົງກັນຂ້າມນີ້ລະ ທ່ານເສດຖີ, ບຸກຄົນບາງຄົນໃນໂລກນີ້ ໃຫ້ຂອງດີ ຂອງປານີດປານໃດກໍຕາມ, ໃຫ້ຂອງເສົ້າໝອງປານໃດກໍຕາມ, ແຕ່ເຂົາໃຫ້ດ້ວຍຄວາມເຄົາລົບອ່ອນນ້ອມ, ໃຫ້ດ້ວຍມືຂອງຕົນເອງ, ບໍ່ໃຫ້ເໝືອນຈະຖິ້ມຈະເສຍ ແລະ ຮູ້ເຫດຮູ້ຜົນໃຫ້ທານໄປ, ຮູ້ວ່າທານນີ້ເປັນປັດໄຈໃຫ້ໄດ້ຮັບປະໂຫຍດສຸກໃນປັດຈຸບັນ, ໃນພົບໜ້າ ແລະ ເປັນປັດໄຈເກື້ອກູນແກ່ພະນິບພານ. ເອີ້ນວ່າໃຫ້ຮູ້ເຫດຮູ້ຜົນ. ເມື່ອທານນັ້ນສົ່ງຜົນ ເຂົາຈະເຂົ້າເຖິງຕະກຸນໃດໆກໍຕາມ, ເຂົາຈະມັ່ງຄັ່ງລ່ຳລວຍ ມີໂພຄະສົມບັດຫຼາຍ ແລະ ຈະຍິນດີໃນການບໍລິໂພກກາມະຄຸນຍິ່ງໆຂຶ້ນໄປພ້ອມ, ຍິນດີໃນການໃຊ້ສອຍ ໃນການບໍລິໂພກວັດຖຸອຸປະກອນທັງຫຼາຍ ແລະ ບໍລິວານຊົນຂອງເຂົາ, ບໍ່ວ່າຈະເປັນບຸດ ພັນລະຍາ ທາດ ກຳມະກອນ ຄົນຮັບໃຊ້ກໍຕາມ, ຈະງ່ຽງຫູລົງຟັງເຂົາດ້ວຍຄວາມເຄົາລົບ. ຂໍ້ນັ້ນເພາະເຫດໃດທ່ານເສດຖີ? ເພາະທານນັ້ນເຂົາເຮັດດ້ວຍຄວາມເຄົາລົບ. ຄັນຊັ້ນພວກເຮົາຖິ້ມຊະ, ຖິ້ມຄວາມຄິດວ່າຂອງຂ້ອຍບໍ່ດີ, ຖິ້ມ. ດີຫຼືບໍ່ດີກໍຕາມ, ຕອນນັ້ນເຮົາຕ້ອງເຮັດດ້ວຍຄວາມເຄົາລົບ, ດ້ວຍຄວາມອ່ອນນ້ອມ, ດ້ວຍໃຈທີ່ຜ່ອງໃສ, ຮູ້ເຫດຮູ້ຜົນ. ເຫັນບໍ່? ເນຍ ຂະໜາດເສດຖີນີ້ນະ ມັ່ງຄັ່ງລ່ຳລວຍຂະໜາດໃດ, ເມື່ອບາບກຳເກົ່າມັນສົ່ງຜົນ ພິນາດຄືກັນ. ແຕ່ສຸດທ້າຍແລ້ວ ເສດຖີນີ້ກໍບໍ່ທໍ້ຖອຍໃນການໃຫ້ທານ, ເປັນເຫດເປັນປັດໄຈໃຫ້ເທວະດາຕ້ອງນຳຊັບກັບມາຄືນໃຫ້ກັບລາວ. ລາວກໍມັ່ງຄັ່ງລ່ຳລວຍຂຶ້ນມາຄືເກົ່າ ແລ້ວກໍໃຫ້ທານຢູ່ຕະຫຼອດຊີວິດຂອງລາວ. ອັນນີ້ຍົກມາເວົ້າສູ່ຟັງຊື່ໆວ່າ ເວລາພວກເຮົາໃຫ້ທານນີ້ນະ, ພວກເຮົາຢ່າໄປຄິດວ່າຂອງເຮົາເສົ້າໝອງ, ຂອງເຮົາບໍ່ປານີດ. ທານມັນປານີດຫຼືເສົ້າໝອງ ມັນຢູ່ທີ່ໃຈຂອງເຮົາ. ໃຈຂອງເຮົາຕ້ອງໃສ່ໃຈໃຫ້ດີໆ. ມີນ້ຳຂວດໜຶ່ງ ກໍໃຫ້ເໝືອນກັບແສນລ້ານ. ໃຫ້ຄິດແນວນັ້ນ ໃຫ້ໃສ່ໃຈແບບນັ້ນເນາະ ໃຫ້ຄິດແບບນີ້ໄດ໋. ສະນັ້ນເນາະ ນາງສຸມະນາກໍເລີຍຖາມ ພຸດທະເຈົ້າກໍຕອບ ເປັນເທວະດາກໍຕ່າງກັນເດີ ຄົນບໍ່ໃຫ້ກັບຄົນໃຫ້, ເປັນມະນຸດກໍຕ່າງກັນ, ເປັນບັນພະຊິດກໍຕ່າງກັນ, ແຕ່ຕອນບັນລຸພະນິບພານບໍ່ຕ່າງກັນ. ນາງສຸມະນາກໍເລີຍກ່າວຕໍ່ໜ້າພະພຸດທະເຈົ້າວ່າ ຂ້າແຕ່ພະອົງຜູ້ຈະເລີນ ໜ້າອັດສະຈັນເນາະ ຂ້ານ້ອຍ ໜ້າອັດສະຈັນຫຼາຍ ບໍ່ເຄີຍມີມາແລ້ວ. ທານຄວນເຮັດ ບຸນຄວນກະທຳເນາະ ເພາະມັນເກື້ອກູນແກ່ເທວະດານຳ ເກື້ອກູນແກ່ມະນຸດນຳ ເກື້ອກູນແກ່ບັນພະຊິດນຳ ຂ້ານ້ອຍ ວ່າຊັ້ນ. ບຸນກຸສົນຄຸນງາມຄວາມດີ ການໃຫ້ທານເປັນຕົ້ນນີ້ ເປັນສິ່ງທີ່ຄວນເຮັດ ເພິ່ນວ່າ ເປັນສິ່ງທີ່ຄວນກະທຳ ເພາະວ່າມັນເຮັດໃຫ້ບຸກຄົນຜູ້ເປັນມະນຸດກໍຕາມ ເປັນເທວະດາກໍຕາມ ເປັນບັນພະຊິດນັກບວດກໍຕາມ ໄດ້ຮັບຄວາມສຸກຄວາມຈະເລີນ. ພະສຳມາສຳພຸດທະເຈົ້າກໍເລີຍຕັດວ່າ ສຸມະນາເອີຍ ແມ່ນແລ້ວ ແມ່ນແລ້ວ ທານເປັນສິ່ງທີ່ຄວນເຮັດ ບຸນເປັນສິ່ງທີ່ຄວນກະທຳ ເພາະປະກອບປະໂຫຍດເກື້ອກູນແກ່ເທວະດານຳ ແກ່ມະນຸດນຳ ແກ່ບັນພະຊິດນຳເດີ ວ່າຊັ້ນ. ພະພຸດທະເຈົ້າກໍບອກໄປນີ້ ຂຶ້ນຊື່ວ່າບຸນຄວນເຮັດໝົດ ສຸມະນາເອີຍ ເພິ່ນວ່າ ຄວນເຮັດ. ເຈົ້າຢ່າດູໝິ່ນວ່າ ໂອ້ຍ ທານນີ້ເປັນຂອງເລັກນ້ອຍ ສິນປານີດກວ່າ ສະມາທິປັນຍາປານີດກວ່າ ຂ້ອຍຊິເຮັດແຕ່ບຸນຂັ້ນສິນ ຂັ້ນສະມາທິ ຂັ້ນປັນຍາ. ຕາບໃດກໍຕາມທີ່ເຈົ້າຍັງບໍ່ພົ້ນຈາກສັງສາລະວັດນີ້ ສິນດີ ປັນຍາດີ ແຕ່ເຈົ້າຈະທຸກຍາກລຳບາກ ຫາກເຈົ້າບໍ່ຍິນດີໃນການໃຫ້ທານແບ່ງປັນນະ. ເອົາ ສົມມຸດວ່າພວກເຮົານີ້ຂີ້ຖີ່ ມີບໍ່ຄົນຂີ້ຖີ່ຢູ່ນີ້? ຜູ້ໃສ່ແວ່ນຕາຫັ້ນບໍ? ຄືຊິບໍ່ຂີ້ຖີ່ດອກເນາະ ຄັນຂີ້ຖີ່ບໍ່ມາດອກ ອາດຕະມາວ່ານະ. ສົມມຸດວ່າພວກເຮົາຂີ້ຖີ່ນີ້ນະ ແຕ່ວ່າພວກເຮົາມັກຮັກສາສິນຢູ່ ມັກເຂົ້າວັດຢູ່ ມັກຟັງທຳຢູ່ ແຕ່ວ່າ ໂອ້ຍ ບໍ່ຍິນດີໃນການໃຫ້ທານ ໃນການແບ່ງປັນເລີຍ. ເກີດມາຊາດໃດພວກເຮົາຈະເປັນມະນຸດ ບາງເທື່ອກໍເປັນເທວະດາ ມີສະຕິມີປັນຍາ ແຕ່ວ່າທຸກຍາກ. ເອົາບໍ່? ພໍ່ແມ່ອອກວ່າ ມັກບໍ່ແບບນີ້? ມັກບໍ່ທຸກຍາກນີ້? ແມ່ອອກມິວ ບໍ່ເນາະ ບໍ່ມັກດອກ. ອັນພະຍາຍາມຊອກສະແຫວງຫາ ພະຍາຍາມດີ້ນລົນລ້ຽງຊີບຢູ່ຊຸມື້ນີ້ ກໍຢາກມັ່ງຄັ່ງລ່ຳລວຍ ຢາກມີຊັບນັ້ນເອງ ແມ່ນບໍ່? ສະແດງວ່າບໍ່ຄັກປານໃດເນາະ. ອ້າວ ແຕ່ວ່າບາງບຸກຄົນບັດນີ້ມັກໃຫ້ທານ ແຕ່ບໍ່ມັກຮັກສາສິນ ມັກຟັງທຳພ້ອມໃດ໋ ຟັງທຳກໍຟັງ ໃຫ້ທານກໍໃຫ້ ແຕ່ວ່າບໍ່ມັກຮັກສາສິນ. ຂ້ອຍນີ້ສາຍປາຕີ້ ເພິ່ນວ່າ. ມີບໍ່ສາຍປາຕີ້ຢູ່ນີ້? ໜ້າຈະບໍ່ມີເນາະ. ມີຢູ່ບໍ່? ທີນີ້ເວລາທີ່ເຮົາໄປເກີດນະ ມັນຈະບໍ່ໄດ້ເກີດເປັນມະນຸດນະ ບໍ່ມີສິນນະ ໄປເກີດເປັນສັດເດຍລະສານຊະ. ແຕ່ກໍໄດ້ນອນຫ້ອງແອເດ້ ເປັນແມວເສດຖີເດ້ ເປັນໝາເປັນແມວເສດຖີ ນອນຫ້ອງແອ ຂີ່ລົດເບັນພຸ້ນແຫຼະ ມີເຄື່ອງບິນເຈັດສ່ວນໂຕພຸ້ນແຫຼະ ຂີ່ ແຕ່ວ່າເປັນໄດ້ແຄ່ສັດເດຍລະສານ. ສະຫຼາດອາດຮູ້ຢູ່ ເອົາຢູ່ບໍ່ແບບນີ້? ຮະ? ອ້າວ ບໍ່ເອົາກໍຕ້ອງມີສິນນຳເນາະ. ສະແດງວ່າທານກໍຕ້ອງມີແມ່ນບໍ່? ແຕ່ບາງບຸກຄົນນີ້ໃຫ້ທານດີໆ ຮັກສາສິນກໍຕັ້ງໃຈຮັກສາ ແຕ່ບໍ່ມັກຟັງທຳ. ໄອ້ເພິ່ນນີ້ກໍໄດ້ ເກີດມາຊາດໃດກໍເປັນມະນຸດ ມັ່ງຄັ່ງລ່ຳລວຍ ມີເງິນມີທອງຫຼາຍ ແຕ່ປຶກໆ ເອົາຢູ່ບໍ່? ຮະ? ອ້າວ ຄັນບໍ່ເອົາ ກໍຕ້ອງຟັງທຳແດ່ ປະຕິບັດທຳແດ່. ສະນັ້ນ ກຸສົນທັງສາມປະການ ການໃຫ້ທານ, ການຮັກສາສິນ, ການຈະເລີນພາວະນາ, ການຟັງທຳ ພວກເຮົາຄວນເຮັດທັງໝົດເລີຍ ແມ່ນບໍ່? ເຮັດທັງໝົດເລີຍ ຈະໄດ້ບໍ່ກິນແໜງແຄງໃຈໃນພາຍຫຼັງເດ້. ເຫັນບໍ່? ພະພຸດທະເຈົ້າເວົ້າໄວ້ເນ່ຍ ສາວົກຂອງພະອົງມີສັດທາເໝືອນກັນ, ມີສິນເໝືອນກັນ, ມີປັນຍາເໝືອນກັນ. ແຕ່ບຸກຄົນໜຶ່ງຍິນດີໃນການໃຫ້, ບຸກຄົນໜຶ່ງບໍ່ຍິນດີໃນການໃຫ້. ເກີດມາພົບຊາດໃດກໍຕາມ ແຕກຕ່າງກັນ ດ້ວຍອາຍຸ, ດ້ວຍວັນນະ, ດ້ວຍຄວາມສຸກ, ດ້ວຍຍົດ, ດ້ວຍອະທິປະໄຕ. ຄົນຍິນດີໃນການໃຫ້ອາຍຸຍືນກວ່າ. ຄົນຍິນດີໃນການໃຫ້ມີຜິວພັນວັນນະຜຸດຜ່ອງໃສກວ່າ. ຄົນຍິນດີໃນການໃຫ້ມີຄວາມສຸກຫຼາຍກວ່າ. ຄົນຍິນດີໃນການໃຫ້ມີຍົດຫຼາຍກວ່າພ້ອມ. ແລະ ມີຄວາມເປັນໃຫຍ່ຫຼາຍກວ່າ. ຖ້າຫາກພວກເຮົາຕ້ອງການຄວາມສຸກ, ຕ້ອງການຄວາມຈະເລີນ ແລະ ເປັນປັດໄຈເກື້ອໜູນແກ່ພະນິບພານ, ກະຢ່າລືມທານເນາະ, ຢ່າລືມທານ. ໃຫ້ແບ່ງປັນໃຫ້ທານຕາມກຳລັງ, ຕາມຄວາມສາມາດ, ຕາມເວລາອັນສົມຄວນນັ້ນແຫຼະ. ເອົາລະເນາະ, ມື້ນີ້ກະຄົງຈະບໍ່ເວົ້າອີ່ຫຍັງຫຼາຍ, ເວົ້າໜ້ອຍໜຶ່ງ ພໍເປັນຢາ, ພໍເປັນຢາ. ກະຂໍຈົບການກ່າວປະກິນນະກະສາລະທຳລົງພຽງເທົ່ານີ້ກ່ອນ. ຂໍອະນຸໂມທະນາບຸນນຳຍາດຕິທຳທຸກຄົນທຸກທ່ານທີ່ສະຫຼະເວລາ, ສະຫຼະເຂົ້ານ້ຳຊ້ຳປາມາຕ້ອນຮັບຂັບສູ້, ມາບຳລຸງພະເຈົ້າພະສົງໃນຄັ້ງນີ້. ກໍຂໍໃຫ້ບຸນກຸສົນທີ່ເກີດຂຶ້ນໃນຄັ້ງນີ້ ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທຸກຄົນທຸກທ່ານ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ, ປາສະຈາກທຸກທັງປວງ. ຫາກປາດຖະໜາສິ່ງໜຶ່ງປະການໃດອັນເປັນໄປໃນທາງທີ່ຊອບປະກອບດ້ວຍທຳແລ້ວ, ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານຈົ່ງສຳເລັດ, ຈົ່ງສຳເລັດໂດຍທົ່ວກັນທຸກທ່ານທຸກຄົນເທີ້ນ.